10 ຂໍ້ດີຈາກການທີ່ດື່ມກາເຟເປັນປະຈຳ. ມື້ນີ້ຂ້າພະເຈົ້າຊິເອົາຂໍ້ມູນດີໆມາຝາກມາຕ້ອນໃຫ້ກັບທຸກທ່ານໄດ້ຮູ້ເລີຍວ່າ ເຄື່ອງດື່ມຊະນິດທີ່ທ່ານຄຸ້ນເຄີຍ ຢ່າງເຊັ່ນກາເຟ ຈະມີປະໂຫຍດມາກມາຍມະຫາສານ, ເຊິ່ງຫຼາຍໆທ່ານກໍອາດຈະບໍ່ເຄີຍຮູ້ມາກ່ອນເລີຍກໍເປັນໄດ້. ຈາກຜົນການວິໄຈໄດ້ຄົ້ນພົບວ່າ ການທີ່ເຮົາດື່ມກາເຟເປັນປະຈຳໃຫ້ໄດ້ວັນລະໜຶ່ງເຖິງສອງແກ້ວເນາະ ຈະຊ່ວຍລົດການເກີດໂລກເສື່ອມຕ່າງໆຂອງຮ່າງກາຍ ແລ້ວເຮັດໃຫ້ເຮົາມີຄວາມສ່ຽງໜ້ອຍ, ໜ້ອຍກວ່າຄົນທີ່ບໍ່ເຄີຍດື່ມກາເຟເລີຍ. ຂໍ້ດີຂໍ້ທີສອງ ກາເຟຈະຊ່ວຍລົດການເກີດໂລກໄຂມັນອຸດຕັນໃນເສັ້ນເລືອດໃນສະໝອງເນາະ, ເຊິ່ງເປັນສາເຫດທີ່ເຮັດໃຫ້ເຮົາເປັນໂລກສະໝອງຕີບ. ຂໍ້ດີຂໍ້ທີສາມ ກາເຟຍັງມີສ່ວນຊ່ວຍລົດຄວາມສ່ຽງຕໍ່ການເປັນໂລກໄຂມັນໃນຫົວໃຈ, ເຊິ່ງເປັນເຫດຫຼັກທີ່ເຮັດໃຫ້ເກີດໂລກຫົວໃຈຕີບ, ຫົວໃຈຕັນ. ຂໍ້ດີຂໍ້ທີສີ່ ການທີ່ເຮົາດື່ມກາເຟເປັນປະຈຳຈະຊ່ວຍລົດການເສື່ອມຂອງຮ່າງກາຍໃຫ້ເສື່ອມຊ້າລົງ ແລະ ຊ່ວຍຊະລໍຄວາມແກ່ນັ້ນເອງ. ຕໍ່ມາເນາະ ກະຖືວ່າເປັນປະໂຫຍດທີ່ດີທີ່ສຸດເລີຍ, ເພາະວ່າຄົນທີ່ດື່ມກາເຟວັນລະສາມແກ້ວຂຶ້ນໄປນີ້ ຈະຊ່ວຍລົດການເກີດເປັນໂລກເບົາຫວານ ແລ້ວຍັງຊ່ວຍລົດຄວາມສ່ຽງຕໍ່ການເກີດໂລກມະເຮັງບາງຊະນິດ. ໂອ້ໂຫ ຖືວ່າເປັນປະໂຫຍດທີ່ເຮົາຄວນເລືອກດື່ມເລີຍທຸກທ່ານ. ຄົນທີ່ຄວາມຈຳເສື່ອມ, ຂີ້ຫຼົງຂີ້ລືມເນາະ, ການດື່ມກາເຟຍັງມີຂໍ້ດີທີ່ຊ່ວຍເຮັດໃຫ້ເຮົາຄວາມຈຳດີອີກດ້ວຍ. ຖືວ່າເປັນປະໂຫຍດທີ່ໜ້າທຶ່ງຫຼາຍໆເລີຍທຸກທ່ານ. ເຂົາຍັງບອກໄວ້ອີກວ່າ ການດື່ມກາເຟເປັນປະຈຳນີ້ຍັງຊ່ວຍລົດການສ່ຽງຕໍ່ການເປັນໂລກຊຶມເສົ້າອີກ. ໂອ້ໂຫ ຖືວ່າເປັນສິ່ງໜຶ່ງທີ່ມີປະໂຫຍດສຸດໆເລີຍ. ແລະ ຍັງບໍ່ພໍເນາະ, ເພາະວ່າຍັງລົດຄວາມສ່ຽງຕໍ່ການເກີດໂລກໄຂມັນເກາະຕັບ, ຄົນທີ່ເປັນໄຂມັນໂອບຕັບອີ່ຫຍັງຕ່າງໆແບບນີ້ ຖືວ່າຊ່ວຍໄດ້ເລີຍ. ແລະ ຂໍ້ດີຂໍ້ທີ 10 ນີ້ເນາະ, ການດື່ມກາເຟເປັນປະຈຳໆນີ້ ມັນຈະຊ່ວຍເພີ່ມສະມັດຕະພາບ ເຮັດໃຫ້ຮ່າງກາຍແຂງແຮງ ກະປີ້ກະເປົາ. ໂອ້ໂຫ ສຸດຍອດອີ່ຫຼີ. ເປັນຈັ່ງໃດລະທຸກທ່ານ, ຫຼັງຈາກຟັງ 10 ຂໍ້ດີຂອງກາເຟ ຖືວ່າເປັນທີ່ໜ້າທຶ່ງ ແລ້ວເປັນສິ່ງທີ່ເຮັດໃຫ້ເຮົາເອງນີ້ຄິດມາໄດ້ວ່າ ໂອ້ຍ ຢາກດື່ມກາເຟແນ່ນອນເນາະ. ສະນັ້ນຄືມື້ນີ້ກໍລອງສັນຫາກາເຟດີໆ ແຕ່ມີຂໍ້ແມ້ວ່າຕ້ອງເປັນກາເຟທີ່ອໍແກນິກ, ກາເຟທີ່ປອດສານພິດ, ຄັດສັນມາຢ່າງດີ, ແລ້ວເປັນກາເຟທີ່ເປັນກາເຟສົດໆ, ກາເຟດຳ, ບໍ່ໄດ້ໃສ່ນ້ຳຕານ, ບໍ່ໄດ້ໃສ່ຄຣີມທຽມອີ່ຫຍັງຕ່າງໆ, ເພາະຖ້າຫາກວ່າກາເຟທີ່ເຮົາດື່ມມີນ້ຳຕານ ແລ້ວກໍຈະໄດ້ໂທດຫຼາຍກວ່າປະໂຫຍດແນ່ນອນເລີຍ. ສຳລັບຄົນໃດທີ່ສົນໃຈສອບຖາມຂໍ້ມູນ, ປຶກສາດ້ານສຸຂະພາບ ແລະ ຜະລິດຕະພັນຄັງເຊັນ ກໍສາມາດຕິດຕໍ່ເບີທີ່ໃຫ້ໄວ້ໃນໜ້າຈໍນີ້ເລີຍ.